ສະບາຍດີທຸກຄົນ, ຕອນນີ້ບ່າວສຽງຊຳໃຕ້ກໍຍັງຢູ່ທີ່ບ້ານນ້ຳບົງເນາະ. ບ້ານນ້ຳບົງນີ້ກໍເປັນບ້ານຊົນເຜົ່າມົ້ງ 100% ເລີຍທຸກຄົນ, ແຕ່ກໍຍັງເປັນທຳມະຊາດແບບດັ້ງເດີມເນາະ, ແບບວ່າເຮືອນຂອງເຂົາເຈົ້າກໍຍັງເປັນເຮືອນໄມ້ ໄມ້ໂລງເລງ ໄມ້ຮິງນະ. ສ່ວນຫຼາຍໄມ້ຮິງອະ ທີ່ເຮົາເບິ່ງນີ້ ຖາມເຂົາເຈົ້າວ່າ ຫຼັງໜຶ່ງນີ້ກະຈະປະມານ 4 ເຖິງ 50 ປີຂຶ້ນ. ແຕ່ວ່າເບິ່ງນີ້ ເຮົາເບິ່ງເຮືອນຂອງເຂົາເຈົ້ານີ້ ຄິດວ່າຈະຮົ່ວ ແຕ່ວ່າມັນບໍ່ຮົ່ວເດ້ ມຸງໄມ້ແປ້ນແບບເກົ່າໆເນາະ. ຖາມພໍ່ເພິ່ນ. ເອົ້າ ສະບາຍດີພໍ່ດູ. ສະບາຍດີ. ສະບາຍດີ. ພໍ່ເອີ້ນຊື່ແນວໃດ? ໄຊຍິງ. ສາຍຍິງ. ໄຊຍິງ. ໄຊຍິງ. ອໍ ພໍ່ໄຊຍິງນີ້ ແລ້ວອາຍຸຈັກປີແລ້ວພໍ່? ຂໍອະນຸຍາດ. ຖືວ່າ 53 ປີ ປີນີ້ 53 ປີ. ໂອ້ ພໍ່ເປັນຄົນຢູ່ບ້ານນີ້ເລີຍບໍ່? ບ້ານນ້ຳບົງນີ້ຫວາ? ເອີ ແຕ່ເກົ່າມາຫ້ວຍສະໝັດມາ. ໂອ້ ຍ້າຍມາແຕ່ຫ້ວຍສະໝັດ ອັນເມືອງກວັນຫັ້ນນະ. ມາແຕ່ປີ 90. ມາແຕ່ປີ 90 30 ປາຍແລ້ວເນາະ. ແຕ່ຊາວບ້ານນີ້ເຂົາເຈົ້າກໍຍ້າຍທາງນັ້ນມາໝົດຫວາ? ບໍ່ ບ້ານນີ້ແຕ່ເກົ່າ ເມື່ອພໍ່ເຖົ້າແມ່ຍ່າເຂົາມາ ເຂົາມາກະບ້ານເກົ່າ ຕັງເຊົາ. ໂອ້ ທາງນັ້ນນະ ຕັງເຊົາ ບ້ານນັ້ນນະ ປຽງເຄນ. ໂອ້ ເອີ ບ້ານນັ້ນນະ ໂອ້ ຍ້າຍທີ່ເລີມາກໍມີ ຍ້າຍທີ່ເລີມາກໍມີ. ເຈົ້າ. ເວລານັ້ນເຂົາກໍຢູ່ຂອບເຂດນັ້ນ. ເຈົ້າ. ເວລານີ້ຖືວ່າຢູ່ບ້ານນ້ຳບົງນີ້ຖືວ່າກໍບໍ່ມີບ້ານເດ້. ບໍ່ເປັນບ້ານເລີຍເນາະ. ບໍ່ມີບ້ານ. ເຂົາຍັງ ອໍ ພໍ່ເຖົ້າແມ່ຍ່າມາ ເຂົາຫາມາຢູ່ ມາຢູ່ລ້ຽງງົວລ້ຽງຄວາຍນີ້ຫວາ? ເອີ ເຂົາຫາມາຢູ່ ມາຢູ່ ມາ ໂອ້ ກໍມາຢູ່ກະເຕັມປູນັ້ນ. ເຈົ້າ. ເຕັມຟ້ານັ້ນ. ໂອ້ ມາຢູ່ເຫິງ ເຫິງມາ ເຫິງມາ ຫຼາຍຄົນມາຢູ່ແລ້ວ ເຂົາຈຶ່ງມາສານເປັນບ້ານ. ເຈົ້າ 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 ເຈົ້າ. ອໍ ມາສານຢູ່ເປັນບ້ານ. ເຈົ້າ. ແລ້ວຈຶ່ງມາຢູ່ເປັນບ້ານ. ປີ 90 ນັ້ນ ຖືວ່າຄອບຄົວກໍ 100 ປາຍເດ້ ຄອບຄົວ. ໂອ້ ເນາະ ກໍຫຼາຍເດ້ເນາະ. ແຕ່ຕອນນີ້ຍັງຈັກຫຼັງຄາເຮືອນ? ດຽວນີ້ຍັງອັນນ່າ 70 ປາຍນີ້. 70 ປາຍເນາະ. ເຂົາຈະໜີໄປຢູ່ບ່ອນອື່ນເນາະ. ໄປຢູ່ອັນນ່າ ນາເກືອກໍມີ. ອໍ ຢູ່ຊຳໃຕ້ກໍມີ. ເຈົ້າ ເຈົ້າ. ໂອ້ ຜູ້ໄປຊຳເໜືອກໍມີ ຜູ້ອັນນ່າ ຍ້າຍໄປທີ່ເລີກໍມີໝົດແລ້ວ. ໂອ້ ຟ້າຜ່າລົມມັນຍັງເລີມີກິ່ນຫອມໄມ້ຫັ້ນບະ? ນັ້ນນະ ໄມ້ນັ້ນນະ. ເອີ ເປັນໄມ້ຮິງບະ? ບໍ່ ໄມ້ຮິງຊິຕົວ ໄມ້ຕົວນີ້ລະ. ອໍ ໄມ້ຮິງແມ່ນອັນນັ້ນມຸງນີ້ບໍ່? ເອີ ໄມ້ຕົວ ໄມ້ອັນນ່າ ຝາເຮືອນນີ້ລະ. ໄມ້ຝາເຮືອນນີ້ເນາະ. ໄມ້ອັນນ່າ ເດ້ນັ້ນຊິວ່າໄມ້ເຮົານັ້ນ ຊິວ່າໄມ້ລານັ້ນນະ. ໄມ້ລາທຳມະດາເນາະ. ອັນນີ້ເຂົາເຈົ້າວ່າໄມ້ຮິງ ໄອ້ທີ່ເຮັດຝາເຮືອນ ແລ້ວກໍເປັນແປ້ນມຸງເນາະ. ເອີ. ອໍ ທຸກຄົນ ອອກຂີ້ໄຄເລີຍ. ນີ້ ຫາເບິ່ງໄດ້ຍາກທີ່ສຸດເລີຍລະທຸກຄົນເນາະ ໄມ້ແບບນີ້ເນາະ. ຝົນຕົກມາບໍ່ຮົ່ວບໍ່ພໍ່? ບໍ່ຮົ່ວຫວາ? ນ້ຳຝົນບໍ່ຮົ່ວຫວາ? ບໍ່. ບໍ່ຮົ່ວເລີຍເນາະ. ໂອ້ ເຮົາເບິ່ງໃນນີ້ຄືວ່າຝົນຊິຮົ່ວເດ້ ແຕ່ວ່າເນາະ ມັນເບິ່ງສຳຜັດຕົວຈິງແທ້ນະ ບໍ່ຮົ່ວເນາະ ບໍ່ຮົ່ວເລີຍນີ້. ແຕ່ວ່າຄວາມຈິງແລ້ວມັນຈະເຢັນເນາະ ທາງໃນນະ. ເອີ. ທາງໃນມັນຈະເຢັນກວ່າມຸງລິນກະເບື້ອງເດ້. ໂອ້ ເຢັນເດ້. ເຢັນດີເນາະ. ໂອ້ ເຂົາວ່າມັນ ເຂົາວ່າຮ້ອນອັນນ່າ ຮ້ອນອັນນ່າ ຂອງເຮືອນນັ້ນເດ້. ໂອ້ ໄດ້ເດ້. ຄັນຖ້າຮົ່ວຈະຢູ່ບໍ່ໄດ້ເນາະ. ເອີ ສີນັ້ນນີ້. ໂອ້ ງາມທຸກຄົນ ງາມ. ນີ້ ເຮືອນເດີກໍມີເດ້ ນີ້ ເຮືອນເດີກໍມຸງແບບນີ້ນີ້ ເຮືອນເທິງເນີນກໍ ມອງເລນ. ອັນສະໄໝກ່ອນນີ້ ພໍ່ມີຈັກເລື່ອຍບໍ່ ຫຼືວ່າເຮັດແນວໃດ ເອົາໄມ້ນີ້? ກໍເອົາຂວ້ານໄປຕັດທາງບ້ານນັ້ນເນາະ. ໂອ້ ເອົາຂວ້ານ ຫຼືວ່າເອົາລິມ ຜ່າເອົາເລີຍເນາະ. ເອີ ຜ່າເອົາ. ໂອ້ ບໍ່ມີວ່າຈັກ ຫຼືວ່າອັນເຫຼັກເລື່ອຍ ບໍ່ມີເລີຍ. ບໍ່ມີ. ຊຸມຊົກກໍມີອັນນ່າ ເລື່ອຍອັນນ່າ ຕັດນັ້ນເນາະ. ເລື່ອຍຕັດອັນເປັນຂວ້ານຄືກັບຄຽກລົວຫັ້ນນະ. ຄືອັນນັ້ນເປົ່າເຂົາ. ໂອ້ ອັນດຸນເຂັນເດ້ ດຸນມັນຍາມ. ເວລານັ້ນນີ້ ຄືວ່າມືເອົາກັນໄປຕັດ. ໂອ້ ຜ່າ ກ່ອນຈະໄດ້ໄມ້ມາມຸງເຮືອນ ຫຼືມາເຮັດເຮືອນກໍບໍ່ທຳມະດາເນາະ. ເອີ ຫຼັງເຮືອນນີ້ກໍວ່າມາ ມອງອັນນ່າ ມອງເປັນເຮືອນນະ ຫຼັງເຮືອນນີ້ຖືວ່ານ້ອຍໆກໍຮອດ 1300 ເລີຍ. ຮອດ 1300 ພິງພຸ້ນຫວາ? ເອີ. ໂອ້ ທຸກຄົນ. ຄັນເຮັດຫຼັງນີ້ຖືວ່າກໍຍັງມອງນ້ອຍເນາະ ຖືວ່າ ເອີ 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 ມີຫຼັງນີ້ຍັງອັນນັ້ນ ມອງ 2000 ກໍມີ. ໂອ້ ຫຼັງໃຫຍ່ ຄັນວ່າມຸງຮອດ 2000 ພຸ້ນນະ. ຄືຫຼັງນັ້ນລະ ຄືຫຼັງນັ້ນ ອໍ ຄືຫຼັງນັ້ນຊິຖືວ່າຈະ ເນາະ 2000 ເລີຍ. ເຂົາເຈົ້າຈະໄປແຈ່ເອົາມາ ກ່ອນຈະໄດ້ນັ້ນບໍ່ທຳມະດາເລີຍ. ແລ້ວກໍມຸງຮອດເປັນພັນ 2000 ເນາະ. ນີ້ໆໆເນາະ ອັນນີ້ນະ ນີ້ນະຄືວິຖີຊີວິດ ຫຼືວ່າແບບດັ້ງເດີມທີ່ສຸດຂອງຊົນເຜົ່າມົ້ງບ້ານເຮົາແທ້ເລີຍເນາະ. ເອົາ ຂອບໃຈຫຼາຍໆເດີພໍ່ເດີ ຢູ່ດີມີແຮງເດີ ຂອບໃຈ ຂອບໃຈເນາະ. ແຕ່ວ່າລູກກໍມາເບິ່ງອັນນ່າ ສາຍໄຟນັ້ນແລ້ວແຫຼະ. ບໍ່ ອັນນັ້ນ ຕອນນີ້ບ່າວສຽງສຳໄຕກໍຍັງຢູ່ທີ່ບ້ານນ້ຳບົງເນາະ ກະໄດ້ເດີນທາງເລາະທ່ຽວຊົມບັນຍາກາດຢູ່ໃນບ້ານນີ້ແຫຼະທຸກຄົນເນາະ ກໍເປັນວິຖີຊີວິດຂອງຊາວເຜົ່າມົ້ງ ແຕ່ວ່າຊ່ວງໄລຍະນີ້ເຂົາເຈົ້າກໍໄປຢູ່ໄຮ່ຢູ່ສວນນະ ສ່ວນຫຼາຍນະເນາະ ໄປກຽມເລີ່ມຈະປູກເຂົ້າໄຮ່ເນາະ. ນີ້ກໍຄືເລົ້າເຂົ້າຂອງເຂົາເຈົ້ານະທຸກຄົນເນາະ ເລົ້າເຂົ້າ. ໂອ້ ບ້ານນີ້ມີກ້ອນຫີນນີ້ຫຼາຍແທ້ ກ້ອນຫີນນີ້ຫຼາຍແທ້ຫຼາຍວ່າເລີຍເນາະ. ຈະມີທາງນ້ອຍລອດໄປລອດມາແຖວນີ້ນະທຸກຄົນເນາະ. ນີ້ກໍເປັນບ້ານຊົນເຜົ່າມົ້ງແຫ່ງໜຶ່ງທີ່ຢູ່ໃນຫ້ອມພູເຂົາເນາະ ຫ້ອມພູເຂົານີ້ແຫຼະ. ເຮົາລ້ຽວໄປທາງເລີກໍມີແຕ່ພູ ໜ່ວຍພູໝົດແຫຼະທຸກຄົນ. ສະອອນເຮືອນເຂົາເຈົ້າທຸກຄົນ ງາມອີ່ຫຼີເນາະ. ຢາກໄດ້ຈັກຫຼັງແລ້ວໄປຕັ້ງໂຊ ຕັ້ງໂຊໃຫ້ຫຼາຍຄົນໄດ້ເຫັນເນາະ. ຫຼັງນີ້ກໍງາມໆທຸກຄົນເນາະ. ເຂົາເຈົ້າຈະຕັ້ງເນາະ ຕັ້ງລຽນເປັນແຖວນີ້ເລີຍໄດ໋. ດັ່ງເທິງມີຫຼັງໜຶ່ງ ລຸ່ມນີ້ຫຼັງໜຶ່ງຊີ້ ແລ້ວກໍຕໍ່ໆໆໄປທາງນັ້ນແຫຼະເນາະ. ທາງນີ້ກໍແມ່ນໝົດເລີຍເນາະນີ້. ທາງນີ້ກໍແມ່ນເຮືອນທີ່ມຸງໄມ້ອີ່ຫຼີເລີຍ. ໂອ້ ທາງຫຼັງນີ້ແຮ່ງງາມເນາະ ຫຼັງນີ້ກໍງາມໆ. ໂອ້ ລົວຟືນເຂົາເຈົ້າເອົາມາຫຼາຍແທ້ນີ້ ມາໄວ້ໃນນີ້ເລີຍ ເພາະວ່າເຂົາເຈົ້າຈະຢູ່ແຄມປ່າເນາະ ແຄມປ່າ. ແບບນີ້ກໍງ່າຍແລະສະດວກແລ້ວ ເລື່ອງລົວເລື່ອງຟືນເຂົາເຈົ້ານີ້. ຮົ້ວບ້ານເຂົາເຈົ້າ ໄມ້ຮີງນີ້ແຫຼະທຸກຄົນ. ຮົ້ວບ້ານນີ້ ຮົ້ວບ້ານນີ້ຈະເປັນໄມ້ຮີງເດ້ເນາະ. ອັນນີ້ແມ່ນບ່ອນອັດປະຕູກ້ອນ. ໂອ້ ຄັກເລີຍເນາະ ເຂົາເຈົ້າຈັບເຂັນມານີ້ ເຂັນມາສຽບທາງນີ້. ໂອ້ ເນາະ ຍັງແບບທຳມະຊາດອີ່ຫຼີແທ້ໆເລີຍເດ້. ກິ່ນໄມ້ນີ້ຈະຫອມເລີຍ ຟ້າແລດແບບນີ້ນະຫອມເລີຍເນາະ. ກິ່ນຫອມໆ. ອໍ ທຸກຄົນ ແລ້ວບ້ານນີ້ເຂົາເຈົ້າໃຊ້ນ້ຳລິນນີ້ ນ້ຳລິນນີ້ ມີນ້ຳກອກທີ່ເຂົາເຈົ້າຕໍ່ຈາກຈອມພູມາເນາະ ຈອມພູມາ. ໄປແລ້ວ ບ່າວສຽງກໍຈະພາທຸກຄົນເລາະລົງລຸ່ມເນາະ ເລາະລົງລຸ່ມເບິ່ງວ່າລົດຈັກຈະໄປໄດ້ ລົດຈັກຈະໄປໄດ້ບໍ່ທຸກຄົນເນາະ. ວ່າມີຫີນເບິ່ງຫຼາຍໆເລີຍເນາະ ຈະວ່າຈະອອກໄປໄດ້ຫຼືບໍ່ກໍຍັງບໍ່ທັນຮູ້ເນາະ. ໄປ ຊາວມົ້ງ ໂອ້ຍ ບັນຍາກາດຄັກແທ້ທຸກຄົນເນາະ ຄັກອີ່ຫຼີເລີຍເນາະ. ນີ້ກໍຄືເລົ້າເຂົ້າຂອງເຂົາເຈົ້າທຸກຄົນ. ເລົ້າເຂົ້ານີ້ຍັງເຮັດແບບດັ້ງເດີມ ແລ້ວກໍເປັນແບບບ້ານໆເນາະ. ນີ້ ອ້າຍ ອັນນີ້ແມ່ນອັນເຂົ້າເຊີຫຼືວ່າອັນນີ້ນະ? ເຂົ້າເຊີ ໂຕນີ້ຍັງເຂົ້າໄດ້ຊັ້ນນະ. ເບີໂຕນີ້ຂຶ້ນໄດ້ຫວາ? ປາ ທຸກຄົນເນາະ ນີ້ກໍຄືວິທີຂອງເຂົາເຈົ້າເດ້ ເວລາໂຕນີ້ຂຶ້ນເນາະ. ໂອ້ ອັນນີ້ເຍີນະ ແຕກແລ້ວນັ້ນນະ. ໄອ້ນີ້ງາມເນາະ. ໂອ້ ທຸກຄົນ ຢາກເຂົ້າໄດ້ນະ ຂຶ້ນໄດ້ເລີຍ. ຕົວຢ່າງວ່າໜູຂຶ້ນມານີ້ຂຶ້ນບໍ່ໄດ້ແມ່ນບໍ່? ເອີ ແມ່ນແລ້ວ ຂຶ້ນບໍ່ໄດ້. ນີ້ຊ່າງເຮັດເດ້ເນາະທຸກຄົນ ກໍເປັນວິທີຂອງເຂົາເຈົ້າເນາະ. ອັນນີ້ນະຄືຫົວຂີດປລິດຊ້າງຂອງເຂົາເອງເລີຍທຸກຄົນເນາະ. ນີ້ເວລາໜູຂຶ້ນມານີ້ກໍຂຶ້ນມາຢູ່ນັ້ນເລີຍ ຂຶ້ນບໍ່ໄດ້ແມ່ນບໍ່? ແມ່ນແລ້ວ. ເອີ ເນາະ ນີ້ ໂອ້ ຫຼັງນີ້ຍັງງາມແທ້ເວີຍ ຫຼັງນີ້ນະ. ບ້ານເຮົານີ້ຍັງງາມເຮືອນເນາະ. ເຮືອນຫາຍແລ້ວ. ໂອ້ຍ ຢ່າສູ່ເວົ້າແນວນັ້ນ ທຸກຄົນ. ມູນຄ່າຂອງໄມ້ນີ້ນະ ມັນຈະບໍ່ໄດ້ຖືກໆເລີຍເນາະ. ເປັນໄມ້ອັນ ເອີ້ນໄມ້ເລີກີ ໄມ້ໂລງເລງບໍ່? ໄມ້ໂລງເລງ. ຈັກກໍບໍ່ຮູ້ຄວາມຫຼັງເຂົາວ່າ. ເອີ ໄມ້ໂລງເລງແມ່ນ ໄມ້ໂລງເລງ ໄມ້ຮີງຫວາ? ເອີ ແມ່ນລະ. ສອງຢ່າງນີ້ໄມ້ເລີແພງກວ່າໝູ່ນະ? ຈັກອະ. ໄມ້ຮີງ ໄມ້ໂລງເລງ. ໄມ້ໂລງເລງແພງກວ່າ. ໄມ້ໂລງເລງແພງກວ່າ. ອໍ ແພງກວ່າ. ອໍ ອໍ ດຽວນີ້ເຂົາກໍຍັງເອົາເຮືອ ເຂົາມາເອົາຢູ່ໄມ້ຈານ ໄມ້ກິໂລນັ້ນນະ. ອໍ ເຂົາຈັງເປັນກິໂລເລີຍແມ່ນບໍ່? ຈັງເປັນກິໂລແລ້ວ. ເຂົາເອົາເປັນໄມ້ຄິວເລີຍ. ຈັງເປັນໄມ້ກິໂລ. ນີ້ທຸກຄົນເນາະ ນີ້ກໍຄືບັນຍາກາດຂອງບ້ານນ້ຳບົງເນາະ ທີ່ບ່າວສຽງເຄີຍເວົ້າມາ. ປ້າ ໄດ້ມາແລ້ວກໍເຫັນແບບທຳມະຊາດແທ້ໆເລີຍນີ້. ຄັກອີ່ຫຼີເລີຍເນາະ. ແຕ່ ຕ່ວ່າກໍປະມານ 90% ແມ່ນເຮືອນທີ່ເຂົາເຈົ້າເຮັດດ້ວຍໄມ້ ມຸງໄມ້ ແປ້ນໄມ້ ຝາໄມ້ໝົດເລີຍ ຈະເປັນໄມ້ມີເກດດີເລີຍເນາະ. ເພາະວ່າຢູ່ແຖວນີ້ມັນຈະມີໄມ້ຫຼາຍເນາະ ໃນແຕ່ກີ້ຫັ້ນນະ ແຕ່ຕອນນີ້ກໍບໍ່ຢາກມີແລ້ວເນາະ. ບ້ານເຮົານີ້ມີກ້ອນຫີນຫຼາຍເນາະ ບ້ານເຮົາເນາະ. ສະໄໝກ່ອນເຂົາວ່າບໍ່ມີ ແຕ່ກີ້ແຕ່ກ່ອນ ຈຸພໍ່ເຂົາມາຢູ່ ອໍ ມີ ບໍ່ອອກສັກໜ້ອຍ ສະວ່າ ໂອ້ ເຖິງມັນຈຶ່ງອອກ ເນາະ ເນາະ ເນາະ. ຄືຈະແມ່ນໃນແຕ່ກີ້ຫັ້ນນະ ເປັນປ່າເປັນອັນນ່ະເນາະ ບໍ່ເຫັນ ມັນຈະຖົມຢູ່ ບໍ່ເຫັນເນາະ. ບັດນີ້ຄົນມາຢູ່ ເຂົາຈະມີການຂຸດການເຊາະອອກຊີ້ນະເນາະ. ກໍເລີຍບາງເທື່ອນີ້ນ້ຳຝົນເຊາະໄປເຊາະມານີ້ ມັນກໍແປ້ນອອກເນາະ. ອໍ ເບິ່ງແມ່ເລົ້າເຂົ້າ ອັນນັ້ນກໍງາມນະທຸກຄົນ. ບ່າວສຽງຄິດວ່າຢາກໄດ້ຈັກຫຼັງໃດແບບນີ້ນະ ໄປຕັ້ງເອົາໄວ້ໃຫ້ນັກທ່ອງທ່ຽວເບິ່ງທຸກຄົນ. ໂອ້ ຫາເບິ່ງໄດ້ຍາກເລີຍທຸກຄົນເນາະ ຫາເບິ່ງໄດ້ຍາກອີ່ຫຼີເລີຍເນາະ. ຫາໂອກາດມາ ຄືບ່າວສຽງນີ້ກໍຫາໂອກາດມາທ່ຽວນີ້ກໍຍາກເນາະ. ເປັນຄັ້ງທີສອງທີ່ບ່າວສຽງມາເດ້ ເພາະວ່າຄັ້ງທີໜຶ່ງນີ້ມາບໍ່ຮອດ ປີກາຍນີ້ເອົາລົດຈັກ ລົດຈັກເພກາງທາງກໍກັບ ແຕ່ປີນີ້ບຸກມາຮອດບ້ານນີ້ຈົນໄດ້ເນາະ ຈຶ່ງໄດ້ມາຖ່າຍ FC ໄດ້ເບິ່ງເນາະ. ນີ້ ບ້ານເຮົານີ້ຈະແມ່ນຊົນເຜົ່າມົ້ງ 100% ເລີຍເນາະ. ບໍ່ມີຄົນລາວຢູ່ນຳເນາະ. ມົ້ງເນາະ. ອໍ ເຂົາເຈົ້າໄປຕະຫຼາດໄປທາງໃດ ໄປຮອດຊຳເຕີບໍ່ ຫຼືໄປທາງໃດ? ໄປຮອດຊຳເຕີນາເກືອລອຍ ໄປຮອດນາເກືອ ໄປຮອດຊຳເຕີນະ ເປັນຫຼັກກໍຊຳເຕີນະເນາະ. ຖ້າວ່າມີເຄື່ອງໄປຫາຂອງປ່າໄດ້ມາ ເປັນຕົ້ນວ່າໜໍ່ ວ່າຜັກບໍ່ ກໍໄປຊຳເຕີຫວາ ໄປຂາຍຊຳເຕີ. ສ່ວນຫຼາຍເຂົາກໍເອົາໄປຂາຍຊຳເຕີເນາະ. ໂອ້ ກໍໃກ້ເນາະ ກ່ອນຈະໄປຮອດກໍ ຖ້າວ່າຂີ່ຂັບໄວສຸດກໍຊົ່ວໂມງກວ່າ ຫຼືວ່າຊົ່ວໂມງ 30 ເນາະ ເຂົາມາຮອດຊຳເຕີ. ຖ້າບ່າວສຽງນີ້ 2 ຊົ່ວໂມງປາຍພຸ້ນແຫຼະ. ເອົາ ຂອບໃຈອ້າຍຫຼາຍໆເດີ. ດຽວບ່າວສຽງກໍຈະເລາະໄປທາງນັ້ນ ແລ້ວກັບ ແລ້ວອອກເມືອເລີຍເນາະ. ໂອ້ ຫຼັງນີ້ແຮງງາມທຸກຄົນ. ໄມ້ທີ່ເຂົາເຈົ້າມຸງນີ້ຄືກັບເກັດໂຕລິນເລີຍເນາະ. ໂອ້ ສຸດຍອດເລີຍທຸກຄົນ. ແຕ່ວ່າມີກິ່ນຫອມເດີ ຝາແລດຊື່ແນວນີ້. ຝາແລດແບບນີ້ຈະມີກິ່ນຫອມໆເນາະ ກິ່ນຫອມ ຫອມໄມ້ນີ້ແຫຼະ. ໂທ້ ຄັກເລີຍທຸກຄົນ. ເຈົ້າເຮືອນຈະບໍ່ຢູ່ບໍ່? ມາລັກຖ່າຍເຈົ້າເຮືອນຈະບໍ່ຢູ່ບໍ່ນີ້? ແບບນີ້ໝົດເລີຍເຮືອນ. ໂອ້ ຈົນອອກໄຂ່ເລີຍເດ້ ຈົນອອກໄຂ່. ເຂົາຈະສ້າງມຸງເລີຍ ສ້າງມຸງເລີຍ. ເຂົາຈະ ນີ້ ສອດເນາະ ສອດເກິບໆຂຶ້ນມາ ເຂົາຈະເສັງປືດໄດ້ເລີຍເດ້ນີ້ ເສັງປືດໄດ້ເລີຍ. ແຕ່ເວລາຝົນມາບໍ່ຮົ່ວເນາະ ຖາມເຂົາເຈົ້າວ່າບໍ່ຮົ່ວ. ນີ້ ເຮົາເບິ່ງທາງລຸ່ມນີ້ຄືວ່າມັນຈະສ່ອງໆໄວ້ນະ ແຕ່ວ່າບໍ່ຮົ່ວເດ້ນະ. ກໍມີວິທີຂອງເຂົາເຈົ້າທຸກຄົນ. ໂອ້ ຍັງເຊີວິທີຜັດເຂົ້າແບບນີ້ເລີຍເນາະ. ຜັດເຂົ້າ ເຂົ້າຈ້າວບໍ່ນີ້? ເຂົ້າຈ້າວຫວາ? ບໍ່ຮູ້ຄວາມ ເຂົາເຈົ້າບໍ່ຮູ້ເດ້. ສ່ວນຫຼາຍເຂົາເຈົ້າບໍ່ຮູ້ພາສາລາວເລີຍ ເຂົາຈະເວົ້າເປັນພາສາມົ້ງເລີຍເນາະ. ສ່ວນຫຼາຍກໍເວົ້າເປັນພາສາມົ້ງໝົດເນາະ. ເບິ່ງເຮືອນທາງນີ້ກ່ອນ. ບ່າວສຽງນີ້ມາທ່ຽວເຂດຊົນນະບົດແບບນີ້ນີ້ ຈະສະອອນທີ່ສຸດຄືເຮືອນເຂົາເຈົ້ານີ້ແຫຼະ ຈະເປັນເຮືອນໄມ້ແນວນີ້ແຫຼະ. ໂອ້ ຄັກທຸກຄົນ ບັນຍາກາດກໍຄັກ. ຖ້າມາລະດູໜາວຄືຈະຄັກແຫຼະເນາະ ເພາະຊ່ວງນີ້ກໍເຢັນໆ. ນີ້ກໍແມ່ນເລົ້າເຂົ້າເນາະ ເລົ້າເຂົ້ານີ້. ອັນນີ້ແມ່ນບໍ່ໃຫ້ໜູຂຶ້ນໄດ້ເດີທຸກຄົນ ທີ່ບ່າວສຽງກະເບົາມານີ້ ເຂົາຈະເຊີແບບນີ້ໝົດ. ໂອ້ ຢູ່ເຮືອນບໍ່? ຢູ່ເນາະ. ເຂົາຈະຕັ້ງຕິດໆແບບນີ້ເດ້. ໂອ້ ງາມເນາະ ວິວກໍງາມ ນີ້ເຮືອນກໍງາມທຸກຄົນ. ແຕ່ວ່າຟ້າແດດເນາະ ຟ້າແດດໂພດຊ່ວງນີ້. ໂອ້ ເຮືອນແຕ່ລະເຮືອນເຂົາຈະຮົ້ວລັອກແອັກແລັກ ຮົ້ວເປັນລັອກເປັນລັອກໄວ້ເດ້. ເຂົາຈະຮົ້ວແບບນີ້ໄວ້ເນາະ ເພາະວ່າທາງລົດນີ້ເຂົາຈະກໍມີທາງ ແຕ່ວ່າຖ້າວ່າບ່າວຊຽງມາກໍຢາກຫຼົງແທ້ໃດນີ້ ຈັກວ່າບ່ອນໃດອອກປ່ອງ ບ່ອນໃດເອົາລົດຈັກໄປໄດ້. ໂອ້ ຄັກເລີຍ. ນີ້ແຫຼະຄືຊົນເຜົ່າມົ້ງແທ້ໆເລີຍທຸກຄົນເນາະ. ຊົນເຜົ່າມົ້ງທີ່ຍັງອາໄສແບບດັ້ງເດີມ ແບບວິຖີຊີວິດແບບເກົ່າເນາະ ຍັງບໍ່ເຄີຍປ່ຽນແບບ ເຊີຊີວິດແບບ ວິຖີຊີວິດແບບບ້ານໆນັ້ນນະ ກໍຄືປະມານນີ້ແຫຼະທຸກຄົນ. ໂອ້ ອັນນີ້ກໍຄັກ. ໄປ ບາດນີ້ເຮົາກໍຈະຍ່າງເລາະກັບໄປທາງນີ້ທາງເກົ່າເນາະທຸກຄົນ. ໂອ້ ອັນນີ້ຍາວເດ້ ໄມ້ທີ່ເຂົາມຸງນີ້ຍາວເນາະ ເປັນວາພຸ້ນເດ້ນີ້. ປໍ ໂອ້ ຍາວອີ່ຫຼີເດ້ນີ້ ຍາວນີ້ ເປັນວາ ເປັນວາ. ອໍ ອອກໄຄ ໄຄເນາະ ຖ້າຝົນຕົກມັນຈະເນີຂຶ້ນເດ້ອັນນີ້ ແຕ່ວ່າແດດຊິມັນຈະຫ່ຽວເນາະ ຫ່ຽວເຂົາ. ອໍ ສະບາຍດີ. ທຸກຄົນເນາະ ທາງຈະມີທາງລຽບຊາຍແດນເນາະ ທາງນີ້ນີ້ ຢູ່ເທິງບ້ານເຂົາເຈົ້າເນາະ ຈະລຽບອອກໄປຮອດເມືອງກວັນເນາະ ຮອດເມືອງກວັນເດີ ຕາມສາຍທາງອັນນີ້ເນາະ. ທຸກຄົນເນາະ ນີ້ກໍຄືບັນຍາກາດທີ່ບ່າວຊຽງຊຳໃຕ້ ແລ້ວກໍເລາະທ່ຽວຊົມເບິ່ງບັນຍາກາດຂອງບ້ານນ້ຳບົງ ເມືອງຊຳໃຕ້ ແຂວງຫົວພັນເນາະ ເປັນບ້ານຊົນເຜົ່າມົ້ງ. ແລ້ວມື້ນີ້ບ່າວຊຽງກໍຈະຈົບສ່ຳນີ້ກ່ອນເດີ ສຳລັບຄລິບນີ້ເນາະ ກໍຢ່າລືມກົດຕິດຕາມ ກົດໄລ ກົດແຊບ່າວຊຽງ ເພື່ອຮັບຊົມຄລິບຕໍ່ໄປເດີ. ສຳລັບຄລິບນີ້ບ່າວຊຽງຂໍກ່າວຄຳວ່າສະບາຍດີເດີ ສະບາຍດີ.